ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີ FC ທຸກທ່ານເດີ. ມື້ນີ້ກໍແລງວັນອາທິດເນາະ ອອກມາກິນເຂົ້າຢູ່ບ້ານນ້ອງ. ມື້ນີ້ເຮົາຊິກິນເຂົ້າລວມກັນເນາະ. ຕອນນີ້ກຳລັງກຽມອາຫານ ແລະກະເລີ່ມຕົ້ນກະມີຈີ່ລໍເນາະ. ເຮົາຊິອົບຈີ່ລໍເນາະ. ອັນນີ້ແມ່ນເຮົາໜຶ້ງມາແລ້ວເນາະ ໜຶ້ງມາແລ້ວ ແລ້ວເຮົາເອົາໃສ່ກົງເຊໄວ້. ຕອນນີ້ເຮົາກະເອົາມາປຸງໃໝ່ຕື່ມ ແລ້ວເຮົາກະຊິອົບໃຫ້ມັນກອບເນາະ. ຄັນຊິຈືນໃສ່ນ້ຳມັນກະມັນຊິ ມັນເຫິງຫັ້ນນະ. ເຮົາໃຊ້ວິທີແບບນີ້ເອົາ ສີດນ້ຳມັນໜ້ອຍໜຶ່ງໃສ່ເນາະ ແລ້ວກະໃສ່ໃບຂີ້ຫູດ ແລ້ວກະປຸງໜ້ອຍໜຶ່ງນະ. ເພິ່ນຊິເອົາເຂົ້າແອຟຣາຍເຢີ ບໍ່ຮູ້ວ່າໃຊ້ຈັກນາທີ ແຕ່ວ່າກະລອງໄປເທື່ອລະໜ້ອຍກ່ອນເນາະ ເພາະວ່າຢ້ານມັນ ເທື່ອລະ 10 ເບາະ ຫຼື 15 ແລ້ວແຕ່. ຄັນມັນແຮງບໍ່ ຫຼືຈັ່ງໃດ? ຄືປີ້ງກຸ້ງບໍ່? ເອີ ຄືກຸ້ງ ເອົາກຸ້ງ ເອີ ໂອເຄ ເອົາປະມານ 10 ກ່ອນ. 12 ນາທີ. ເອີ 12 ໂອເຄເນາະ. ໄປ ດຽວຈະຄ່ອຍກວດເບິ່ງວ່າມັນຊິ ເອີ ມື້ນີ້ເມນູເຮົາຊິເຮັດກິນມີຫຍັງແດ່? ມີຫຍັງແດ່? ເອີ ແບບຊີ້ນງົວ ເອີ ໄປປີ້ງເນາະ. ເຮົາຊິປີ້ງບາເບີຄິວ ປີ້ງບາເບີຄິວ. ແລະອັນນີ້ເອື້ອຍກະເອົາຊີ້ນໝູ. ປ້າ ໂຕມີແຕ່ເມນູຊີ້ນ ໂອເຄ ປີ້ງງົວ ແລ້ວກະປີ້ງຊີ້ນໝູເນາະ. ຕຳໝາກຫຸ່ງ ເອີ ຕຳໝາກຫຸ່ງ ເອີ ຕຳໝາກຫຸ່ງ ເຂົ້າໜຽວ ຕຳໝາກຫຸ່ງເຂົ້າໜຽວ ກິນງ່າຍໆເນາະ. ສະຫຼັດເດີປັດເຕີຝຣັ່ງ ຝຣັ່ງໜ້ອຍໜຶ່ງ ຝຣັ່ງໜ້ອຍໜຶ່ງເດີ ຝຣັ່ງໜ້ອຍໜຶ່ງ ໂອເຄ. ຕອນນີ້ເອື້ອຍແຕ້ວກໍມາແລ້ວເນາະ ເພິ່ນເອົາເຂົ້າໜຽວມາຕື່ມ ມາກິນນຳກັນນີ້ແຫຼະເນາະ. ມື້ນີ້ແມ່ນກິນເຂົ້າສາມັກຄີ. ອັນນີ້ແມ່ນຫຍັງ? ຕຳໝາກຫຸ່ງ ໂອ້ ເພິ່ນຕຳໝາກຫຸ່ງມາພ້ອມເດີ. ບໍ່ຮູ້ກັນຊິແຊບຫຼືບໍ່ແຊບ ແຊບໆ ແຊບບໍ່ແຊບກໍຕ້ອງຊິມເນາະ. ໝາກຫຸ່ງຝຣັ່ງເນາະ. ເພິ່ນຕຳມາແຕ່ເຮືອນ ອັນນີ້ກໍແມ່ນເຂົ້າໜຽວເນາະ ເຂົ້າເຈົ້າ ອັນນີ້ເຂົ້າເຈົ້າ. ຄັນຊິມາຕຳຢູ່ນີ້ກໍມັນຫຍຸ້ງຍາກເນາະ ກະມີແຕ່ໃສ່ກັບມາເອົາ ບໍ່ມີບັນຫາ ເພາະວ່າດຽວນີ້ສະບາຍເນາະ. ຕຳໝາກຫຸ່ງກະເຮົາບໍ່ໃສ່ກະທຽມ ມັນກະບໍ່ຄາຍເຄື່ອງ. ເຮົາເຮັດມາແບບນີ້ມັນກະຍັງກິນແຊບຢູ່ເນາະ. ອອກມາດ້ານນອກເນາະ ຕອນນີ້ເຮົາກະກຽມປີ້ງຊີ້ນເນາະ. ເຮົາຈະປີ້ງຢູ່ທາງນອກ ເພາະວ່າມັນຊິຂິວໃນເຮືອນເນາະ. ອາກາດເຢັນແລ້ວເນາະ ຕອນນີ້ກະ 7 ໂມງແລງເນາະ ບໍ່ທັນໄດ້ເດິກ. ເຮົາອອກມາກິນເຂົ້າແຕ່ຫົວຄ່ຳ ເພາະວ່າຢູ່ເດິກຫຼາຍ ພັດຕ້ອງໄດ້ເອົາລູກກັບມານອນເນາະ. ຊ່ວງນີ້ແອບລາວນອນແຕ່ເວັນເນາະ. ແຕ່ກ່ອນຫັ້ນກະນອນເດິກຫັ້ນແຫຼະ ນອນເດິກກະບໍ່ຕື່ນສວຍປານໃດເນາະ ທຳມະດາ. ເບິ່ງຄືໄຟບໍ່ຢາກແຮງປານໃດເນາະ ແຕ່ວ່າຄ່ອຍໆປີ້ງ. ເຮັດເຕົາບາບີຄິວຢູ່ນອກສະບາຍ ແຕ່ເຮືອນເພິ່ນກວ້າງເນາະ. ອອກມາປີ້ງທາງນອກເອົາ ງ່າຍ. ຄັນແມ່ນເຮົານີ້ແມ່ນຕ້ອງໄດ້ອົບໃສ່ເຕົາອົບເອົາ ແຕ່ວ່າປີ້ງມື້ນີ້ແຊບເດ້ເນາະ ປີ້ງເຕົາຖ່ານນີ້. ອາກາດໜາວທຳມະດາ ຄັນບໍ່ໜາວນີ້ກໍນັ່ງປີ້ງຊຸມກັນຢູ່ນອກນີ້ແຫຼະເນາະ ຕາມເຄີຍ. ເພິ່ນມາຕັ້ງໃສ່ບ່ອນສະປອດໄລ້ ບໍ່ເຫັນແຈ້ງປານໃດເນາະ. ບັດມັນຊິໄໝ້ຊິສຸກນີ້ຕິ ຈັກຊິເບິ່ງຈັ່ງໃດ ຊິໄດ້ຈັດມຸມໃໝ່ຊະບໍ່ນີ້. ກັບເຂົ້າມາທາງໃນເຮືອນຄືນເນາະ. ຕອນນີ້ຈີ່ລໍເຮົາກະຮຽບຮ້ອຍແລ້ວ. ເປັນຈັ່ງໃດ ກອບຢູ່ຕິ? ກອບ. ກອບ. ຄັນເຫິງກວ່ານີ້ແມ່ນໄໝ້ເລີຍ. ຄັນໃຜມັກສູດນີ້ລະເຮັດຈັ່ງຊີ້ເດີ ພໍດີແຊບ. ຄັນວ່າເຮັດໃສ່ນ້ຳມັນຫັ້ນນະ ມັນຊິຈືນເຫິງເນາະ ເພື່ອມັນຊິກອບຫັ້ນນະ. ຖ້າບໍ່ຢາກໃສ່ແອຟຣາຍເຢີ ແມ່ນໃສ່ເຕົາອົບເອົາກໍໄດ້. ສີດນ້ຳມັນໜ້ອຍໜຶ່ງ ແລ້ວກໍໃສ່ໃບຂີ້ຫູດເນາະ ລົງໄປ. ໃຜມັກຈີ່ລໍມາກິນເດີ ຈີ່ລໍມາແຕ່ເມືອງລາວ ແຊບໆ. Qu'est-ce que tu m'as envoyé ? ເອົ້າ ຕົກເດີ. Quel tata ? Il y a tata Noé et tata Nounou. ຕອນນີ້ເຮົາກຽມຕັ້ງໂຕະແລ້ວເນາະ. ອາຫານຂອງເຮົາກໍປີ້ງຮຽບຮ້ອຍແລ້ວ ປີ້ງຊີ້ນເຮົາ ແລ້ວກໍປີ້ງຊີ້ນໝູ. Ah, là-bas. ຕຳບັກຫຸ່ງຢູ່ກັບ ເອີ ຕຳບັກຫຸ່ງ ຕຳບັກຫຸ່ງຢູ່ກັບ ແຕ່ແມ່ນ ອັນນີ້ແມ່ນຫຍັງ? Salade de pâtes. Salade de pâtes. ຈັກຫຼານເຈົ້າຊິກິນຫຼືບໍ່? ລອງໃຫ້ເບິ່ງຊິ. ຮະ ອີ່ມແລ້ວບໍ່? ເອົາໃຫ້ເບິ່ງ ຈັກໜ່ອຍປ້ອນລາວອີກເທື່ອໜຶ່ງ ບໍ່ເປັນຫຍັງ. ເພິ່ນຫາກະຕື່ນນອນ ມື້ນີ້ເພິ່ນນອນ. ເຂົ້າໜຽວ. ມື້ນີ້ກະຊຸມເອື້ອຍນ້ອງກັນເນາະ. Vous avez pas faim, Maïli ? Maïli. Allez, on table. On mange. ເຂົ້າ ກິນເຂົ້າ. ຫຼັງຈາກກັບມາແລ້ວກະກິນເຂົ້າລວມກັນເນາະ. Fini la boîte, là. ໂອ້ຍ ໂອ້ຍ ກະຕ່າຍນ້ອຍໆນີ້ນະ. ໂອ້ຍ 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 ເພິ່ນ ຈັກເພິ່ນເອົານ້ຳຫຍັງໃຫ້ກິນເນາະ. ກິນໂລດ ກິນໂລດ ກິນໂລດ. ເປັນນ້ຳຫຍັງ? Freeze. Tiens, regarde. C'est là que t'aimes pas. ມື້ນີ້ເຮົາແຍກເນາະ ແຍກທີມ ທີມຊາຍທີມຍິງເນາະ ແບບລາວໆ. Fourchette de lapin. Je prends ces fourchettes de lapin. ເດີ ເຊີນແຊບ ກິນເຂົ້ານຳກັນ. J'ai ouvert cette bouteille, j'en ai vu qu'une, hein. Il y en a, je pense qu'il y en a un autre. ເຂົ້າໜຽວ ປີ້ງຊີ້ນ ຕຳບັກຫຸ່ງເດີ ຕຳບັກຫຸ່ງມາຢູ່ທາງກາງ. Mais pourquoi tu ouvres celui-là ? Ça veut dire que, Pour pas finir l'autre. Ah, ouais. L'autre, je sais qu'il va tenir, celui-là, je sais pas combien de temps il va tenir. Voilà, hein. ໂອເຄ ມາເດີ ມາເດີ ກິນເຂົ້ານຳກັນ ແຊບໆ. De quoi ? De bœuf. ເຮົາບໍ່ໃສ່ຖ້ວຍດີໆບໍ່? C'est bon. Ah, t'as le lapin ? Lapin. Pas le gras, pas le gras. Il y a pas de gras. Tu veux un autre ? Doucement, hein ? Doucement, pas fort. Pas fort, hein ? Doucement. Wow. Qu'est-ce que tu veux, toi ? Qu'est-ce que tu veux, ma chérie ? ຄົນນ້ອຍໆນີ້. Tu veux des pâtes ? Ouais, ouais, juste des pâtes. ປາດກັບໄມລີບໍ່ລູກ? ໄມລີແຊ s'il te plaît ເວົ້າເດີ ໄມລີແຊ. Voilà. ຈາກອັງກິດຈາກຝຣັ່ງປົນກັນເລີຍ. Des pâtes. Des pâtes. C'est quelle couleur les pâtes ? ເນາະ ຕອນນີ້ເຮົາກໍຊິກິນເຂົ້າກ່ອນ. Quelle couleur ça c'est ? Bon appétit. Allez, bon ແຊບໆເດີ. ເຂົ້າໜຽວ ຕຳບັກຫຸ່ງ ປີ້ງຊີ້ນງົວ ປີ້ງຊີ້ນໝູ ແລ້ວກໍແຈ່ວບອງເນາະ ແຈ່ວບອງມັນຈະຫຼວງພະບາງ. ແຈ່ວບອງນີ້ ຄັນໂຕມີໜັງມັນຈະຖືກກວ່າໂຕບໍ່ມີໜັງໃດ໋. ເອົາເວີຍ ມີໜັງບໍ່ໂຕນີ້? ໂຕນີ້ມີໜັງ. ຂ້ອຍມີໜັງເລີຍ. Il faut manger la viande, hein, chouchoune, parce que elle a dit avec la corne, faut elle est ມາຮອດຕອນນີ້ເຮົາກໍກິນເຂົ້າແລ້ວແລ້ວເນາະ. 15 euros. Ça là. ໂຕທີ່ຂາຍດີກໍແມ່ນປີ້ງຊີ້ນງົວເນາະ. Ça se jette pas, madame. ຕຳບັກຫຸ່ງກິນບໍ່ໝົດ ເພາະວ່າມັນຂ້ອນຂ້າງເຜັດໜ້ອຍໜຶ່ງ. Moi, je note ça. Ça, c'est bon, ça. ຊີ້ນໝູເຫຼືອເນາະ. Qu'est-ce que tu en penses ? Il est comment ? Crème, fromage, Ouais, avec l'ail. ຜັກທຽມ. ອັນນີ້ crème, fromage. Julien, goûte. ມີແຕ່ສອງຄົນເພິ່ນເນາະ ກິນ fromage ສາມຄົນບໍ່? ເຈົ້າກິນບໍ່? Il y a de l'ail. Roquefort. Roquefort. C'est pas le fromage, c'est l'ail que tu vas goûter. ກິນບໍ່ເຂົ້າຈີ່. ຊີມເບິ່ງ. ໂອ້ ມັນຊິອັນນັ້ນຕິເບາະ ກະທຽມບໍ່ປານໃດ. Allez-y, allez-y. ເອົາເຄິ່ງໜຶ່ງ. La moitié, elle veut que tu le fasses à la caméra, là. ຊີມໜ້ອຍໜຶ່ງ. ຈະບີໃຫ້ຂ້ອຍໜຶ່ງ. ສ່ຳນັ້ນແຫຼະພໍ. ນີ້ໆໆໆ ວ່າຊິບໍ່ກິນເນາະ ຫາກະຊີມໜ້ອຍໜຶ່ງ. Ouais, chaque cuillère son droit, hein, c'est ຝຣັ່ງເຂົາເຈົ້າກະກິນເຂົ້າແລ້ວ ແລ້ວກະກິນໂຕນີ້ຕື່ມເນາະ. C'est pas parce que c'est un pays communiste. ແຕ່ເຮົາກິນແບບລາວໆ ແມ່ນກິນເຂົ້າແລ້ວກະຂອງຫວານ ແລ້ວກະແລ້ວ. ດາດາເຕັ້ນ. ແຊບເນາະ. ແຊບບໍ່? ແຊບ ແຕ່ມັນເປັນກະທຽມ. ແຊບ. ຄື aglio olio. Du fromage à l'ail. En tout cas, on est content d'avoir des nouvelles de tout le monde, ouais. ຕອນນີ້ກະໝົດທຸກຄົນກິນແລ້ວແລ້ວເນາະ. Mais il a pas adhéré. ກະຊິໄດ້ຕຽມຕົວກັບບ້ານກ່ອນ ເພາະວ່າມື້ອື່ນກະວັນຈັນເນາະ ຊິໄດ້ເຂົ້າວຽກເຂົ້າງານ. ເຮົາກິນເຂົ້າແຕ່ຫົວແລງແລ້ວກະກັບບ້ານໄວເນາະ. ມື້ນີ້ກະຊຸມເຂົ້າເອື້ອຍນ້ອງກັນເນາະ ບໍ່ໄດ້ເຫັນກັນເປັນເດືອນເດ້ ເພາະວ່າເຮົາກັບເມືອລາວເນາະ. ຫາກະກັບມາແລ້ວກະກິນເຂົ້າລວມກັນ ລົມກັນ. ຂອບໃຈຕາຕາລອຍເດີເນາະ De rien. ມາກິນເຂົ້າບ້ານເພິ່ນ. ເອົາ ມື້ໜ້າພົບກັນໃໝ່. ໂອເຄ ບາຍບາຍ. ບາຍບາຍ. ເຮົາກະຊິຂໍປິດຄລິບເຮົາເນາະ ເພາະວ່າຊິກັບບ້ານແລ້ວ ອາກາດກະໜາວໆເນາະ. ໜາວໆ ອື້ ເຢັນແລ້ວທາງນ້ອງນີ້ນະ. ມື້ອື່ນເອົາແພພັນຄໍ ໂບເນ່ກັບເມືອ ມື້ອື່ນນະໄປ à la foire. ມື້ອື່ນເພິ່ນວ່າຊິພາໄປເລາະທາງໃນເມືອງເນາະ ດຽວຖ້າຊົມນຳກັນມື້ອື່ນ. ບາຍບາຍ. ຂອບໃຈໝົດທຸກຄົນທີ່ເຂົ້າມາເບິ່ງມາຊົມເດີເນາະ. ກັບບ້ານກ່ອນ ພົບກັນໃໝ່ວິດີໂອໜ້າເນາະ. ບາຍບາຍ.